ທາງປ້າລຸງ FC ຄິດຮອດຄິດເຖິງ ດີໃຈຢູ່ບໍ່? ດີໃຈຢູ່ ດີໃຈຢູ່ເນາະ. ເອົາ ຄັບ ເລີຍເຢີມ. ໂອເຄ ໃສ່ລະລາຍກ່ອນ ປຸງໆ ມັນນີ້. ເອົາບໍ່ ນ້ຳເອົາບໍ່? ນ້ຳມັນເອົາອີກບໍ່? ຂອງຂ້ອຍເປັນມາມ່າແຫ້ງເດ້ຕູ້ ເອົາບໍ່ນ້ຳ? ໂອ້ ແຫ້ງບໍ່ເອົາເດ້. ບໍ່ ຂ້ອຍຊິຫຍິບນ້ຳໃຫ້ ເອົາບໍ່? ບໍ່ ເອົາມາ ເອົາ. ລາວຢາກກິນມາມ່າແບບແຫ້ງ ມາມ່າແບບບໍ່ມີນ້ຳ ມາມ່າມັນຈຶ່ງເຜັດເດ້ ມາມ່າ. ໂອ້ ເຮີ້ຍ ນີ້. ເອົາເຜັດອີຫຍັງນີ້ ບາດນີ້. ຮະ? ອີຫຍັງນີ້? ແມ່ນຫຍັງ? ນີ້ ໃສ່ ເອີຍ ໂອ້ຍ ຂ້ອຍບໍ່ກ້າດອກເນາະ. ຄລິບທີ່ອັນ ເບິ່ງມັນໃຊ້ກຳແພງນີ້ຕົວນີ້ ນີ້ ເຫັນ. ໂດຍ ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ ກໍຍັງບໍ່ໄດ້ລ່ອງລອຍໄປທາງໃດເດີພີ່ນ້ອງເດີເນາະ ຟ້າຝົນຄະນອງເນາະ ຕົກທົ່ວຟ້າເລີຍທາງນີ້ພີ່ນ້ອງເນາະ ພາຍຸເຂົ້າທາງຫວຽດ ແຕ່ທາງບ່າວເຜິ້ງໂທເມືອຫາທາງແມ່ນ້ອງອິນເຕີແລ້ວ ຝົນບໍ່ຕົກວ່າຊັ້ນຊະ. ໂອ້ ກຳລັງລົງເມັດເພິ່ນວ່າເນາະ. ພໍດີແຫຼະພີ່ນ້ອງເນາະ ມື້ນີ້ອາກາດເຢັນໆ ທາງບ່າວເຜິ້ງກໍບໍ່ຈັກຊິກິນຫຍັງ ແລ່ນເຂົ້າໄປຊື້ມາມ່າມາຕົ້ມສູ່ກັນກິນເນາະ. ພໍດີທາງບ່າວຊຽງກໍເຂົ້າມາພໍດີ. ເອົາ ສະບາຍດີເດີພີ່ນ້ອງເອີຍ. ໂດຍເນາະ ໄປບໍ່ຮອດ ຈອດບໍ່ເຖິງ ຄິດຫຍັງບໍ່ອອກ ຊອກຫຍັງບໍ່ຖືກ ບ້ານນ້ອງສອນຢ່າງດຽວພີ່ນ້ອງເນາະ ເພາະວ່າບ້ານນ້ອງເພິ່ນສະອາດສະອ້າງນະ. ສະອາດເດ້ນ້ອງເພິ່ນ. ໂດຍ ມາມື້ເຊົ້ານີ້ກໍຈອດລົດຖິ້ມໄວ້ ຍ່າງໄປອັນເຮືອນນ້ອງອາເຈືອງ ລັກເອົາລົດຂ້ອຍໄປລ້າງອີກ. ໂອ້ຍເນາະ ລ້າງລົດໃຫ້ຂ້ອຍແດ່ເປັນຫຍັງຊະ. ນີ້ເນາະ ໂອ້ຍ ຢ່າໃຫ້ເວົ້າໃຫ້ນ້ອງເພິ່ນໄດ້ຍິນເດ້ ນ້ອງເພິ່ນລ້າງຢູ່ເດ້ ເດ້ ເນາະ. ເອົາ ດຽວຊິຕົ້ມມາມ່າເຜື່ອນຳກັນເລີຍເນາະ. ມີບໍ່ນະ? ໂດຍ ໂອ້ຍ ພໍດີແລ້ວ ແຕ່ອັນ ເອົາມາອັນ ຢ້ານວ່າມັກລົດຊາດບໍ່ຄືກັນ. ຄັກໆໆ ນີ້ສີສົ້ມເດີຂ້ອຍນະ. ສີສົ້ມນີ້ບໍ່? ນ້ຳຂຸ້ນເນາະ. ເບິດຕົວນີ້ ໂອເຄ ຕັ້ງແຕ່ ຍຸກສະໄໝ 2012 ຕົວນີ້ໄດ໋ ກິນມານະ. ແຕ່ກີ້ຢູ່ກຸງເທບກິນໝີ່ຊຸມື້ ກໍຍັງກິນໄດ້ເດ້. ຕອນບວດຢູ່ນັ້ນ ມັນໄດ້ກິນແຕ່ລົດນີ້ແຫຼະ. ກິນກາງຄືນບໍ່ຈັກ. ເອົາເນາະພີ່ນ້ອງ ເວົ້ານົວຫົວມ່ວນເດີ ຂໍໂທດຂໍອະໄພ ຫົວເປັນຕາແມ່ນແທ້ນີ້ເນາະ. ເອົາ ແມ່ນນີ້ແລ້ວ ຄືນກໍກິນ. ໂອ້ຍ ເນາະ ບໍ່ໄດ້ ບໍ່ໄດ້. ເອົາເນາະ ລໍຖ້າຈັກໜ່ອຍເນາະ ບ່າວຊຽງເດີ. ໂດຍ ຈັ່ງວ່າບອກນ້ອງເພິ່ນຕົ້ມມາດັງໄຟໄວ້ຖ້າຢູ່ ນ້ອງສອນ ນ້ອງສອນເອີຍ ວູ້ວ ພີ່ນ້ອງເນາະ ມາໃຫ້ເລີຍເດີ ນ້ອງສອນ. ເອົາແລ້ວ ເຮັດຫຍັງອັນນັ້ນ? ປາດໂຕ ຂັງເຈົ້າຂອງໄວ້ຢູ່ໃນເຕົາໄຟບໍ່ນີ້? ວຶບ ໂອ້ ເນາະ ຄວັນລຸກກົວໆ ພີ່ນ້ອງເນາະ. ໂຕ ລາວອັນ ເອົາ ເອົາໄວ້ກິນນຳເນາະ. ໂດຍ ອ້າຍຫໍ່ໜຶ່ງກໍພໍ ອ້າຍກັບບ່າວຊຽງຄົນລະຫໍ່ກໍໄດ້ເນາະ. ໃຊ່ ບ່າວຊຽງມາແລ້ວ ບ່າວຊຽງເພິ່ນມາແລ້ວເນາະ. ຂອງອ້າຍເອົາສີນີ້ເດີ ສີຫຍັງ? ຂອງອ້າຍເອົາສີນີ້ກໍໄດ້ ຂອງບ່າວຊຽງເອົາສີນີ້. ໂດຍ ໂດຍ ຂອງອ້າຍເອົາສີນີ້ ໂດຍ ໂດຍ ນີ້ສີນີ້ ຂອງບ່າວຊຽງອັນໜຶ່ງ ຂອງອ້າຍອັນໜຶ່ງ. ໂດຍ ໂດຍ ຝົນຕົກເນາະ ເອົາໄວ້ກິນເລີຍເຈົ້າ. ມື້ເຊົ້ານີ້ກໍກິນເຂົ້າກັບໜໍ່ໄມ້ເນາະ ອ້າຍກໍໄດ້ບິແບ່ງມາໃຫ້ສ່ຳນີ້ແຫຼະ ທາງອ້າຍກໍເງິນບໍ່ຫຼາຍແດ່ເນາະ ໂດຍ ຄ່າຫ້ອງຄ່າຮູພີ່ນ້ອງເນາະ ຊ່ອຍໄດ້ສ່ຳຊ່ອຍກັນໄປ. ໂດຍ ເອົາ ປ້າລຸງກໍຄອມເມັນຕາມຫານ້ອງສອນແຊວໆຢູ່ເນາະ. ໂດຍ ຄິດຮອດຄິດເຖິງວ່າຊັ້ນຊະເນາະ. ເອົາ ມື້ນີ້ກໍໄດ້ເຂົ້າມາແລ້ວເດີພີ່ນ້ອງເດີເນາະ. ຂໍໂທດຂໍອະໄພນຳຫຼາຍໆ ທາງບ່າວເຜິ້ງທີ່ບໍ່ໄດ້ມາທົ່ວເຖິງເນາະ ມາລ່າຊ້ານີ້ກໍຂໍໂທດຂໍອະໄພ ມາຊ້າດີກວ່າໄມ່ມານະ ວ່າຊັ້ນຊະ. ເວົ້ານົວຫົວມ່ວນເດີພີ່ນ້ອງເດີເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ກາບທັກທາຍເນາະ ໂດຍສະບາຍດີນ້ອງສອນເພິ່ນເນາະ. ທາງບ່າວເຜິ້ງກໍກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທາງຝັ່ງຫຍັງ? ທາງຝັ່ງປະເທດ. ເອົາໃໝ່ ເອົາໃໝ່ ບໍ່ໄດ້ຍິນ. ເຂົາທາງຝັ່ງປະເທດ ຝັ່ງຕ່າງປະເທດ. ໂດຍ ເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງ ຊ່ອງບ່າວເຄີຍຫຼາ. ເນາະ ໂອເຄພີ່ນ້ອງເນາະ. ມື້ນີ້ກໍໄດ້ຢູ່ກັບນ້ອງຊາຍ ຖືວ່າໃຊ້ເວລາດົນນານເຕີບເນາະ ມາແຕ່ທ່ຽງພຸ້ນນີ້ ບ່າຍແລ້ວຍັງບໍ່ທັນໄດ້ໄປໃສຢູ່. ກັບອີກຢ່າງໜຶ່ງກໍຄອງຄອຍຖ້າທາງລຸງເຮີມເນາະ ຝົນຕົກເນາະ. ທາງບ່າວໄລເພິ່ນສົງໄສເປັນໄຂ້ບໍ່ ຈັ່ງວ່າບໍ່ອອກແຕ່ບ່ອນ. ໂດຍ ເນາະ ບໍ່ເປັນຫຍັງເນາະ ຮັກສາສຸຂະພາບເຈົ້າຂອງໄວ້ກ່ອນ ຖືວ່າດີເນາະ. ແຕ່ທາງບໍ່ເພິ່ງບໍ່ເປັນຫຍັງດອກ ມັນອັນນັ້ນແຫຼະເນາະ ມັນແກ່ແຫຼະ ມັນມຶນແຫຼະພີ່ນ້ອງເນາະ ບໍ່ໄຂ້ງ່າຍດອກເນາະ. ຖ້າວ່າໄດ້ເປັນນີ້ກໍໜັກເດ້ພີ່ນ້ອງເນາະ. ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ເອົາ ພີ່ນ້ອງທາງຝັ່ງໄທກໍຄອມເມັນມາຢູ່ວ່າ ໂອ້ຍ ທາງປະເທດໄທກໍຝົນຕົກເນາະ. ເອົາ ຝາກເບິ່ງແຍງດູແລສຸຂະພາບເຈົ້າຂອງນຳຫຼາຍໆ ພີ່ນ້ອງເອີຍເນາະ. ທາງເຮົາກໍມີແຕ່ນີ້ແຫຼະ ຫ່ວງໃຍຮັກໃຄ່ກົມກຽວກັນຄືເກົ່າເນາະ. ປາດໂທ້ ເຂົາໄປຊື້ມາມ່າຢູ່ບ້ານດົງເນາະ ເຂົາຊິຊື້ເປັນແກັດດຽວເລີຍ ພັດມັນເປັນໝີ່ຫວຽດພີ່ນ້ອງເນາະ ກໍບໍ່ຢາກຊື້ຫຼາຍ ຊື້ເປັນແບບນີ້ແຫຼະ ຫຼາຍໆລົດຊາດມັນຈຶ່ງກິນບໍ່ເບື່ອເນາະ. ເອົາ ຂອງຂ້ອຍຖ້າທາງນ້ອງສອນຈັກໜ່ອຍກ່ອນ. ນີ້ແຫຼະ ໄດ້ພັກພາອາໄສ ເປັນແນວໃດ? ອໍ ໂຕ ບັກພິກແລ້ວເນາະ. ຕຳແຈ່ວກິນກັບບັກຂາມເປັນຫຍັງນີ້ ມັນຈັ່ງເຈັບທ້ອງຄັກນ້ອງ? ບໍ່ສຽງ ກິນຄົນລະອັນນັ້ນ ຄົນລະຫໍ່ຂອງອ້າຍກັບຂອງບໍ່ສຽງ. ເຈົ້າກິນຈັກຫໍ່ກໍເອົາໃສ່ໂລດ. ນີ້ເດ້ເນາະ ເຄື່ອງໄມ້ເຄື່ອງມືເພິ່ນ. ເອົາ ໂອ້ ສາຍໄຟຍັງເຫຼືອຢູ່ພີ່ນ້ອງເນາະ. ດຽວມາລອບໜ້າຊິດຶງສາຍໄຟເຂົ້າເນາະ ແລ້ວກະຊື້ອັນເບົ້າຫຼອດ ແລ້ວກະຊື້ຫຼອດມາຈັກອັນໜຶ່ງພີ່ນ້ອງເນາະ. ເອົາ ເບິ່ງເງິນນີ້ກ່ອນເນາະ. ທາງບ່າວເພິ່ງກໍຢາກເຮັດໃຫ້ເບິດຫັ້ນແຫຼະເນາະ ເພື່ອວ່າຄວາມສະດວກເວລານ້ອງເພິ່ນເຂົ້າໄປເຮັດອາຫານການຢູ່ການກິນຢູ່ຂ້າງໃນຫ້ອງຄົວ ຫຼືວ່າຍາມຄ່ຳຍາມຄືນ ຍາມມື້ແລງຢ້ານຂີ້ເຂັບມັນງອດງູງ່ຽວ ເພາະວ່າເຕົາຟືນລາວມັນແຫ້ງ ແລະ ສັດເลื้ອຍຄານຊິເຂົ້າໄປແອບຊ້ອນຢູ່ໄດ້ເນາະ ກະຢ້ານແນວນີ້ນຳແດ່. ເອົາເບິ່ງນີ້ກ່ອນພີ່ນ້ອງເນາະ ຈັກໜ່ອຍບໍ່ຍາກໂຕນີ້. ຮະ? ອະໄລນ້ອງ? ລຸງເຮີມ ລຸງເຮີມຍັງບໍ່ທັນມາ. ຈັກໜ່ອຍທາງບ່າວໄລເພິ່ນລົງມາສົ່ງ ແລ້ວກໍຊິໄປນຳບ່າວເພິ່ງເນາະ. ຮຶບ ຢູ່ໃນບໍ່? ຫຼືວ່າເອົາລົງໝົດສາມຫໍ່ກໍໄດ້ນ້ອງ ແລ້ວເອົາແຕ່ເຄື່ອງປຸງມັນນະແຍກໄວ້ເນາະ. ເອົາລວມກັນເລີຍກໍໄດ້ ແຕ່ວ່າເຄື່ອງປຸງມັນບໍ່ເພີ່ມໃສ່. ເຂົາຈະໄປແກະເຄື່ອງປຸງໃສ່ຖ້ວຍໃຜຖ້ວຍເພິ່ນ. ສະບາຍບໍ່? ໂອເຄ ໄດ້ ໄດ້. ການ້ຳຮ້ອນໄຟຟ້າກໍມີພີ່ນ້ອງເນາະ ແຕ່ປະຢັດໄຟຟ້າເນາະ ເພາະວ່າໄຟເຮົາມັນຊິຕິດຢູ່ຕະຫຼອດທາງບ້ານນ້ອງ ແພງ ມັນຊິແພງເນາະ. ເດືອນກີ້ນີ້ເສຍເທົ່າໃດນ້ອງຊາຍ? ຄ່າໄຟນະ ເທົ່າໃດບໍ່? ຄ່າໄຟເດືອນກີ້ນີ້ຈະເສຍເທົ່າໃດ? 40 ເທົ່າໃດ? 40 ປາຍພັນບໍ່? ໂອ້ 45 ພັນ. ເອົາ ແກະກິນແລ້ວ ເອົາ ເອົາ ໂອເຄ. ບໍ່ກິນນ້ຳບໍ່? ບ່າວຊຽງເພິ່ນເອົາສີນັ້ນແຫຼະ. ສີນີ້ ແມ່ນ. ອຶບ ເປັນໃດນ້ອງສອນ ທາງປ້າລຸງ FC ຄິດຮອດຄິດເຖິງ ດີໃຈຢູ່ບໍ່? ດີໃຈຢູ່ ດີໃຈຢູ່ເນາະ. ເອົາ ຄັບ ເລີຍເຢີມ ໂອເຄ. ຂອງອ້າຍອັນເອົາສີນັ້ນລອງເບິ່ງ ເອີຍ ເຢີມ ອັນນັ້ນແຫຼະ ຕົວລຸ່ມມັນເນາະ ທອງໆນະ. ໂອເຄ ເບິ່ງ ອ້າຍຂໍອ່ານເບິ່ງແດ່. ລົດຜັດຂີ້ເມົາແຫ້ງ ມັນຕ້ອງແບບແຫ້ງໄດ໋ນີ້. ໂອເຄ ດຽວອ້າຍຈັດການເອງໂຕນີ້. ບໍ່ຄື ອັນນີ້ມັນຕ້ອງກິນແບບແຫ້ງນະ ໝາຍນີ້. ລອງກິນແບບແຫ້ງເບິ່ງກ່ອນ. ມາ ຖ້ວຍໃຫ້ອ້າຍແດ່. ໂອ້ ຂອງອ້າຍຄືໄດ້ຖ້ວຍໃຫຍ່ກວ່າໝູ່ແທ້ນີ້. ເອົາໃບນ້ອຍກໍໄດ້ໄປ. ເອົາໃບນ້ອຍໃຫ້ອ້າຍແດ່. ອັນນີ້ຮະ ຂວາມືນະ ເອີຍ ເຢີມ ນັ້ນແຫຼະ ນຳມືນັ້ນ. ໂອເຄ ມັນໃຫຍ່ໂພດເນາະ. ຂໍໂທດຂໍອະໄພພີ່ນ້ອງ ບໍ່ເພິ່ງເລື່ອງມາກໜ້ອຍໜຶ່ງ. ເອົາໄວ້ໃຫ້ນ້ອງເພິ່ນໃສ່ຕົ້ມຊະນະເນາະ. ອັນນີ້ຄືການແບບວ່າໃສ່ຂອງໃຫ້ມັນພໍດີຫັ້ນນະ ຈັ່ງຖືກສູດມັນ. ຂໍໂທດຂໍອະໄພພີ່ນ້ອງເນາະ. ອັນນີ້ເອົາໄວ້ດັງໄຟຍາມມື້ເຊົ້າ. ໂດຍ ບໍ່ຕ້ອງຖິ້ມສະໄປເດີ. ໂດຍ ຝາກແດ່. ອຶບ ແກະໄດ້ ແກະໂລດແລ້ວ. ຂ້ອຍສອງຫໍ່ພໍ. ເອົາໂລດ ເອົາໂລດ ນ້ອງຈະກິນຈັກຫໍ່ກິນໂລດ. ອ້າຍເອົາໃຫ້ເລີຍ ຈັບເຕັມທີ່ໂລດ. ເບິ່ງ ອ້າຍຊິລອງກິນເບິ່ງກ່ອນ ມັນຊິເບິດໄປສອງຫໍ່. ເຈົ້າຖາມເອົາສຽງ ກິນຈັກຫໍ່ລະ. ບ່າວສຽງເອົາສອງຫໍ່ໄປເລີຍກໍໄດ້. ສອງຫໍ່ແລ້ວເນາະ. ໂດຍ ກິນເຂົ້າທ່ຽງເດ້ພີ່ນ້ອງເອີຍເນາະ. ເອົາໄວ້ດັງໄຟເດີ. ເບິ່ງ ອ້າຍຊິລອງຖາມເພິ່ນ ຢ້ານວ່າເພິ່ນກິນເຂົ້າມາແລ້ວ ແລ້ວກິນບໍ່ເບິດ ມັນກະຊິໄດ້ຕົກມາຫາອັນຜູ້ກິນນຳຫຼັງເດ້ ບາດມັນຊິແມ່ນເດ້ເນາະ. ຖາມລາວກ່ອນ. ເດ້ພີ່ນ້ອງເນາະ ທາງບ່າວຊຽງກະສອງ ໂດຍ ເອົານັ້ນກະໄດ້ເນາະ ໂອເຄ. ອັນນີ້ນີ້ເອົາແບບລົດຈືດ ເວລາຢາກກິນແບບບໍ່ເຜັດຫັ້ນນະເນາະ ຂອງອ້າຍນີ້ເອົາແບບແຫ້ງ ລອງເບິ່ງພີ່ນ້ອງເນາະ. ລາວປຸງເອງ. ແມ່ນ ອັນແຈ່ວເພິ່ນໃຫ້ເພິ່ນເອົາໃສ່ເອງ ເພິ່ນຊິມັກໜ້ອຍມັກຫຼາຍແນວໃດກະສຸດແລ້ວແຕ່ເພິ່ນ. ໂອ້ ຝົນຕົກເບິດມື້ເລີຍນີ້ເນາະ. ເອົ້າ ມື້ນີ້ກະຊິໄດ້ພາທາງລຸງເຮີມເຂົ້າບ້ານນ້ອງຫົວອີກເດ້ນີ້. ຊິໄດ້ພາເພິ່ນຍ່າງລຸຍຕົມໄປແລ້ວມື້ນີ້ ເພາະວ່າຂີ່ເຂົ້າໄປບໍ່ໄດ້ພີ່ນ້ອງເນາະ ມື້ນີ້ຝົນຕົກໜັກ. ໄດ້ແຫຼະພີ່ນ້ອງເນາະ ແຕ່ເຮົາກະບໍ່ຢາກລຳບາກທໍລະມານລົດປານໃດຫັ້ນນະເນາະ. ສົງສານນ້ອງສອນ ຂີ່ມາຫາລາວ ບາດໃດລາວລ້າງໃຫ້ບາດນັ້ນ. ເອົາໄດ້ກ່ອນກະໄດ້ ແລ້ວແຕ່ເຈົ້ານ້ອງ. ເອົາບໍ່? ໂອເຄ ພໍລະ. ໂອເຄ ປິດໄວ້ມັນກະສຸກແລ້ວ. ດີເລີຍ. ເອີຍ ຢ້ຽມ ເຂົ້າຂົ້ວໄດ້ນີ້ພີ່ນ້ອງເນາະ. ປັບ ປັບ ປັບ. ອ້າຍເອົາໄປໃຫ້ລາວ. ໃຊ້ຂອງບ່າວຊຽງເພິ່ນ. ໂອ້ຍ ເອົາ ໄປພີ່ນ້ອງ. ເອົາ ຂອງເຈົ້າ. ເຄື່ອງປຸງ. ເຄື່ອງປຸງບໍ່? ເບິ່ງຂອງທາງບ່າວເຜິ້ງຊິ ເອົາຂອງບ່າວເຜິ້ງໄປກ່ອນ. ມາແລ້ວ ມາແລ້ວ ມາແລ້ວ. ອັນຂອງຂ້ອຍ ອັນນີ້ແບບແຫ້ງ. ເອົາໂລດໄດ໋ ເອົາໂລດໄດ໋ ຕູ້ ເອົາໂລດໄດ໋. ມາ ມັງກອນ ໄປ. ເຜັດອີກ ເອົາເຜັດອີກບໍ່? ເອົາເລີຍ ເອົາມາ ເອົາ. ຢ້ຽມ. ເອົາ ຢູ່ກັນຍາວໆ ພີ່ນ້ອງເນາະ ມື້ນີ້ກັບບ້ານນ້ອງສອນເນາະ ນ້ອງສອນສອນໃຈ. ສະອາດສະອ້າງຢູ່ພີ່ນ້ອງເນາະ. ກິນຫຼາຍເນາະ. ກິນ ໃຜຊິກິນຫຼາຍ ກິນໂລດໄດ໋ບັກພິກນີ້. ທາງອ້າຍນີ້ຢາກແສບທ້ອງ ມື້ເຊົ້ານີ້ກະໃສ່ມາອັນກຳໜຶ່ງພຸ້ນ. ເອົາ ພີ່ນ້ອງເນາະ ມີໜ້ອຍກະຊ່ອຍກັນໜ້ອຍ ມີຫຼາຍກະຊ່ອຍກັນຫຼາຍ ຕາມປັດຈິດປັດໄຈບໍ່ວ່າກັນພີ່ນ້ອງເນາະ. ເນາະ ສົດຮ້ອນໆ ເດີ ບາດນີ້ເດີ. ເອົາ ເອົາເລີຍໄດ໋ ລົງມືເລີຍໄດ໋. ເສື້ອກັນຝົນໃສ່ບາດດຽວກະຂາດຊ້ຳ ລົມພັດກະໄດ້ ເອີຍ. ໂອ້ຍ ບໍ່ຢຸດໄດ໋ ບ່າວຊຽງເອີຍ. ແມ່ນແຫຼະ. ບ່າຍເດ້ພີ່ນ້ອງເນາະ. 5 ໂມງນີ້ຄ່ຳແລ້ວ ຊຸມື້ນີ້. ແມ່ນ ຕາເວັນກະຂຶ້ນແຕ່ 5 ໂມງພຸ້ນ. ມັນຄ່ຳໄວ. ເດີພີ່ນ້ອງເດີ ກິນເຂົ້ານຳກັນເດີ. ໂອ້ຍເນາະ ໂຊກດີເນາະຂ້ອຍມື້ນີ້. ເອົານະຕູ້ເອີຍ ອອບ. ເຄື່ອງປຸງກະຫຼາຍແທ້. ຈັດໃຫ້ສອງຫໍ່. ຍັງລູກໂລດບໍ່ນີ້? ໂດຍ. ໂອ້ ໃຜຊິໄດ້ສາມໝາກເອົາເບິ່ງ. ມັນມີຂອງພິເສດເດ້ ຈົກອອກມາຈາກກະເປົາກ່ອນ ເອົາໃສ່ຖົງສົ່ງໄວ້. ຂໍອະນຸຍາດນັ່ງແບບວ່າພັບພຽບໜ້ອຍໜຶ່ງເດີພີ່ນ້ອງເດີ ຂໍໂທດ. ນັ່ງດີຫງາຍທ້ອງ ທາງນັ້ນເບິ່ງນຳໄດ໋. ບໍ່ໄຫວເນາະ ຄັນວ່າລົ້ມລົງອີກຄົນຊິໄຄດອກ ຢ້ານວ່າອັນຊ່ວຍມາມ່າຊຸບໃສ່ໜ້າອີກນີ້ ປາດໂທ້ ມັນຊິພົງໃສ່ໜ້ານີ້ແຫຼະເນາະ. ບັດໄປເລີຍເນາະ. ເອົາ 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 ແມ່ ແມ່ ໄດ້ແລ້ວບໍ່? ກິນໂລດໄດ໋ ໃຜແລ້ວກະກິນກ່ອນໂລດໄດ໋. ເອົາໂລດໄດ໋ຕູ້ ເອົາໂລດໄດ໋. ເບິດກະຊິໃສ່ຫຼາຍໆ ກ່ອນ ເຄື່ອງປຸງມັນນີ້. ເອົາບໍ່ ນ້ຳເອົາບໍ່? ນ້ຳມັນເອົາອີກບໍ່? ຂອງຂ້ອຍເປັນມາມ່າແຫ້ງເດ້ຕູ້ ເອົາບໍ່ນ້ຳ? ໂອ້ ແຫ້ງບໍ່ເອົາເດ້. ບໍ່ ຂ້ອຍຊິຫຍິບນ້ຳໃຫ້ ເອົາບໍ່? ບໍ່ ເອົາມາ ເອົາ. ລາວຢາກກິນມາມ່າແບບແຫ້ງ ມາມ່າແບບບໍ່ມີນ້ຳ ມາມ່າມັນຊິເຜັດເດ້ ມາມ່າ. ໂອ້ ເຮີ້ຍ ນີ້. ມາ ມາ ພີ່ນ້ອງມາ. ບໍ່ ບັນຍາກາດຄືກັນແລ້ວ. ເປັນໄງຕູ້? ຄັກໆ. ກິ່ນຫອມທົ່ວໝູ່ບ້ານນີ້ໜ້ອຍເນາະນີ້. ຫອມທະລຸຮອດເທິງຟ້າ. ທະລຸຮອດເທິງຟ້າ ຂອງແທ້ອີ່ຫຼີນີ້. ເວົ້າຈົບບໍ່ໄດ້. ຈົບແລ້ວເນາະ ຄັກໆ. ເວົ້າຕໍ່. ໂອ້ ຈັກຊິກິນຫຍັງ. ມາເດີ ມາ ມາກັນເດີ. ບ້ານເຈົ້ານີ້ເອີ້ນຫຍັງນ້ອງ? ໝູກົວ. ໝູກົວ. ໝູກົວເດີພີ່ນ້ອງເດີ. ອ້ອມໝູກົວ. ໝີ່ກົວ. ຫຍັງເກາະ? ໝີ່ກົວ. ອ້ອມໝູຮວກ. ບໍ່ແມ່ນ. ໝູກົວ. ໝູກົວ ໝູກົວ. ອໍ ບໍ່ ອ້ອມໝູຮວກນະ. ຊື້ມາມ່າມາໄດ້ກິນຫອມໝູຮວກກໍໝານແລ້ວເນາະ ບ່າວຊຽງ. ຕິດໃສ່ນ້ຳເຂົ້າເດີ. ບ້ານອັນພໍ່ເຖົ້າ ອັນຜູ້ເຖົ້າພີ່ນ້ອງເນາະ ອັນໄປຫາປາ ໄປຫາມາແລ້ວ ຮອດເຮືອນວ່າຢາກລາບແຫຼວ. ໄປຫາປາມາໄດ້ເຕັມຄຸເດ້ຕູ້ ມາຮອດເຮືອນວ່າຢາກລາບແຫຼວວ່າຊັ້ນ. ໂອ້ຍ ອໍ ຕົກໃຈເບິດຂ້ອຍ. ໂອ້ ເຂົາເອົານ້ຳອອກບໍ່ເບິດ ໄດ້ຕູ້ ຄ່ອຍໄດ້. ວ່າ ຊິກິນເບິດຢູ່ບໍ່ຂ້ອຍລະບາດນີ້? ກິນເບິດມັນອີ່ມແລ້ວນະ. ເອົາເດີພີ່ນ້ອງເດີ ບິສມິລລາ. ຄ່ອຍ ຕົດວ່າຊິຄ່ອຍ ນ້ຳຄ່ອຍໄຫຼ ງານສະໝັກຈັກ ແລ່ນຂຶ້ນວ່າຊິຄ່ອຍລົມ ນະ ວ່າຊິຄ່ອຍແບບວ່າ ຄ່ອຍກິນແບບນີ້ ເຂົາຮ້ອງວ່າອິດທະລົດ ອັດທະລົດ. ອັດທະລົດໃຫ້ມັນມີລົດຊາດ ຄືແຖວນີ້ສະໝັກ. ຕັບໝາກສິບເດີພີ່ນ້ອງເນາະ. ໂອ້ຍ ອີ່ມບໍ່ຊ່ຳນີ້? ອີ່ມ. ຂ້ອຍນີ້ບໍ່ເບິດເດ້ນີ້ ມື້ນະພານ້ອງສອນໄປກິນຢູ່ຮ້ານເຈ້ ເບິດຫ້າຫໍ່ພີ່ນ້ອງນະ. ປາດໂທ້ ສົມກັບລາວອັນປີນພູມາມື້ນະ ຄັກຢູ່ເນາະ ເຮັດວຽກໄດ້ກິນໄດ້ຫຼາຍແຮ່ງດີ. ເອົາແລ້ວນີ້ ເອົາແລ້ວ ເອົາແລ້ວ. ໂອ້ຍ ຄັນບໍ່ເພິ່ນຈັດການໃຫ້ເນາະ. ໂອ້ຍ ຂອບໃຈເດີເພິ່ນເດີ. ໂດຍ ໂດຍ ບໍ່ເປັນຫຍັງຈ້າ. ແຊບໆ ແຊບໆ. ນີ້ ເບິ່ງມືດູໄດ້ປະ ໂອ້ ໄດ້ ໄມ້ຕະກຽບ ມີໃສ່ມືໂລດປະ. ເສຍແຕ່ບໍ່ມີຕະກຽບເນາະ. ເຮັດ ແຊບໄປໜ້ອຍເນາະ. ແຕ່ວ່າທີມງານເຮົາມາມື້ນີ້ບໍ່ມີແນວກິນ ກໍຊິໄດ້ນັ່ງໂຮມກັນຢູ່ນີ້ແຫຼະນີ້. ຕຽງນີ້ກໍຖືວ່າທົນທານຂະໜາດພີ່ນ້ອງເນາະ ບໍ່ມີໂຍກບໍ່ມີຫຍັງເລີຍເນາະ ແຕ່ດົນແລ້ວແຫຼະ ຕັ້ງແຕ່ຮື້ຝາບ້ານນ້ອງສອນພຸ້ນແຫຼະ. ເຂົ້າປີໜຶ່ງແລ້ວ ບໍ່ປີ ຍັງຮອດເດ້ເນາະ. ຍັງເດ້ບໍ່ເຈົ້າ ເພາະໜ້າໜາວ ປະມານດຳນາແລ້ວນະ ຕຽງອັນເນີ້ຍ ປະມານນີ້. ຊ່ວງປະມານ ເດືອນ 8 ເດືອນ 9 ບໍ່? ຊ່ວງໃດເນາະ ທີ່ພົບເຈີກັບນ້ອງສອນນີ້? ໜ້າໜາວ. ຊ່ວງໜ້າໜາວບໍ່? ໂດຍ. ທີ່ວ່ານ້ອງອອນຮອດເອີເນາະ. ແມ່ນ ເລີຍໜ້າໜາວໄປໜ້ອຍໜຶ່ງ. ຊ່ວງເດືອນ 1 ບໍ່? ເດືອນ 1 ເດືອນ 2 ນີ້ແຫຼະເນາະ. ໂດຍ. ປະມານນີ້ແຫຼະເນາະ. ມື້ນັ້ນກໍໄປນຳມາຢູ່ອັນຕາດສະແລນພີ່ນ້ອງເນາະ. ມື້ນັ້ນກໍບ່າວຊຽງເພິ່ນໄປອັນຖອຍລົດມາໃໝ່. ເອີ ກິນບໍ່ເຂົ້າບໍ່? ເຂົ້າ ເຂົ້າ ເອົາເຂົ້າບໍ່ນ້ອງ? ກິນກັບນີ້. ໂອ້ ເວົ້າໄດ້ກັບ ໜໍ່ໄມ້. ບໍ່ ບໍ່ ເອົາລະ. ໄດ້ເຈົ້າ ເວລາກິນບໍ່? ເອົານີ້ກ່ອນນ້ອງ ຂອບໃຈຫຼາຍ. ເອົາ ມາພີ່ນ້ອງເນາະ ຂໍອະນຸຍາດກິນເຂົ້າກິນນ້ຳກ່ອນ ຊັ້ນນະກໍໄດ້ ຂໍຄຳໃຫຍ່ໆກ່ອນ. ຮັບ ຄຳໃຫຍ່ເລີຍບໍ່? ໂດຍ. ມາເຖາະເນາະ. ພີ່ນ້ອງເນາະ ກິນແລ້ວລຽບຮ້ອຍບາດຕອນນີ້ ອີ່ມ. ນຳສຳລານເນາະ ມາມ່າກໍອີ່ມໄດ້. ເຂົາເປັນອີ່ຫຍັງນີ້ ບາງທີ ຮະ? ອີ່ຫຍັງນີ້ ແມ່ນຫຍັງ? ນີ້ ໃສ່ ເອີຍ ໂອ້ຍ ຂ້ອຍບໍ່ກ້າເຮັດແລ້ວ ຂ້ອຍບໍ່ກ້າດອກເນາະ. ຄລິບທີ່ອັນ ເບິ່ງມັນຊາຍກຳແພງນີ້ຕົວນີ້ ນີ້ ເຫັນ ໂດຍ ເປັນຕາຢ້ານແທ້. ຫັ້ນແຫຼະນ້ອງເອີຍເນາະ ແນວໃດດີແນວໃດຊົ່ວກະເຮັດເອົາແຫຼະ ໃຫຍ່ແຫຼະເນາະ. ເຈົ້າເປັນເຈົ້າ ເຈົ້າຊິກ້າເຮັດບໍ່ແນວນີ້? ບໍ່ກ້າແລ້ວ. ເຫັນຊຸມອ້າຍເຂົ້າມາບັດໄປໄລ່ປົບໄດ້ຂ້ອຍ. ມາຊ່ອຍໃຜຊິກ້າ. ແຫຼະເນາະ ອັນນີ້ແຫຼະ ຜົນດີຜົນຮ້າຍພີ່ນ້ອງເນາະ. ໂທລະສັບມີທັງຜົນດີຜົນຮ້າຍ ເຈົ້າເບິ່ງແລ້ວເຈົ້າວ່າມັນດີ ເຈົ້າກໍເຮັດ ເຈົ້າເບິ່ງແລ້ວມັນບໍ່ດີ ເຈົ້າກໍບໍ່ເຮັດເນາະ. ໂດຍ. ເຂດນີ້ຈັກຢູ່ໃສພີ່ນ້ອງເນາະ ທາງບ່າວເຜິ້ງກໍບໍ່ຮູ້. ເອົາ ຂອບບຸນຂອບຄຸນທາງນ້ອງຊາຍຫຼາຍໆຊັ້ນເດີ. ໂດຍ ໂດຍ ສະບາຍດີເດີ. ມາມ່າມື້ນີ້ແຊບຫຼາຍ. ໂດຍ. ຈັ່ງຊີ້ພີ່ນ້ອງເນາະ ບໍ່ໄດ້ກິນນຳນ້ອງ. ໂດຍ ໂດຍ ບໍ່ເປັນຫຍັງ. ເອົາ ຈັກໜ້ອຍລຸງເຮີມມາອີກນີ້ ຈັກໄດ້ກິນເຂົ້າແລ້ວຫຼືບໍ່ເນາະ. ໄປພີ່ນ້ອງເນາະ ນ້ອງຊອນເຫັນກໍຍັງຕົກໃຈວ່າຊັ້ນຊະ. ແລະນ້ອງເອີຍເນາະ ເປັນຕາຢ້ານເນາະ ເປັນຕາຢ້ານ ເປັນຕາຢ້ານເນາະລາວວ່າ. ເອີຍ ເປັນນີ້ກ່ອນເລີຍ. ເອົາເນາະ ອັນໃດດີອັນໃດບໍ່ດີກໍເບິ່ງເອົາແຫຼະນ້ອງເອີຍເນາະ. ທຸກສິ່ງທຸກຢ່າງແຫຼະ ເຮົາຢາກຮູ້ ເຮົາຢາກເຫັນຫຍັງກໍມີໃຫ້ຮູ້ໃຫ້ເຫັນເບິດໃນໂທລະສັບເນາະ. ແລ້ວແຕ່ເຮົາຊິເສບຊິສັນເຂົ້າກັບຊີວິດເຮົາເນາະ ແລ້ວແຕ່ເຮົາຊິເລືອກເອົາເນາະ. ເຮົາເບິ່ງແນວດີ ແຕ່ເຮົາບໍ່ທຳຕົວຕາມດີຂອງເພິ່ນ ເຮົາກໍດີບໍ່ໄດ້. ຖ້າວ່າເຮົາເບິ່ງຄວາມຊົ່ວ ເຮົາເຮັດຄວາມຊົ່ວ ເຮົາກໍເປັນຄົນຊົ່ວ ເຖິງເຮົາຊິຢາກດີກໍໄດ້. ກໍປະມານນັ້ນແຫຼະນ້ອງເອີຍເນາະ. ໂດຍ ເອົາ ໄປກ່ອນສຳລັບຄລິບນີ້ເນາະ. ສະບາຍດີເດີ. ໂດຍ ໂອ້ຍ ເນາະ ເປັນຕາຢ້ານແທ້. ເອົາເນາະ ລະວັງເດີ ບ່າວຕຽງເອີຍ. ໂດຍເນາະ ທາງນ້ອງຊອນຝາກເຖິງບ່າວຕຽງ. ສະບາຍເດີພີ່ນ້ອງ. ໂດຍ ອີ່ມເນາະ. ອີສັງເກາະ ໝູກົວ ຄັກໆ ເບິດ ຂ້ອຍກັບນ້ອງຊອນນັ້ນຖ້ວຍຈິດໂກນເຈົ້າວ່າ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜິ້ງ ແລະ ນ້ອງຊອນ ແລະກະທາງບ່າວຊຽງ ຊິຂໍຕົວລ່ຳລາກ່ອນ. ພົບພໍ້ກັນຄລິບໜ້າເດີ. ຂອບບຸນຂອບຄຸນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົາເນາະ ທາງປ້າລຸງຫຼາຍໆທ່ານຄືຊິຫາຍຄິດຮອດຄິດເຖິງທາງນ້ອງຊອນແລ້ວແຫຼະບາດນີ້ເນາະ. ເອົາ ທາງເຮົາກໍຊິລອຄອງຄອຍຖ້າທາງລຸງເຮີມມຸ່ງໜ້າເຂົ້າສູ່ບ້ານນ້ອງບຸດພີ່ນ້ອງເນາະ ເພາະວ່າຍັງມີສິ່ງຂອງສິ່ງໜຶ່ງທີ່ເຂົ້າໄປມອບໃຫ້ທາງນ້ອງເພິ່ນເນາະ ໄວ້ໃຊ້ສອຍໃນຄົວເຮືອນເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.